ະບາຍດີພີ່ນ້ອງ ທັກທາຍສະບາຍດີ ສະຫວັດດີ FC ສູ່ຄູ່ສູ່ຄົນເນາະ. ຕອນນີ້ກຳລັງຊິຈັບໄກ່ພີ່ນ້ອງ ເພາະວ່າມື້ນີ້ຊິມີແຂກມາຫາເນາະ ກໍເລີຍອອກມາຈັບໄກ່ຢູ່ນາພີ່ນ້ອງ ເພື່ອໄປຕົ້ມສູ່ເພິ່ນກິນເນາະ. ເພິ່ນຊິມາຫາຕອນທ່ຽງພີ່ນ້ອງ ມາກິນເຂົ້າທ່ຽງນຳພີ່ນ້ອງ. ກໍເລີຍວ່າຊິມີໄກ່ນີ້ແຫຼະ ຈັບໄປຕົ້ມເນາະ ໄປຕົ້ມໄປອົບ. ເອົາສອງໂຕເນາະພີ່ນ້ອງ ທີແລກວ່າຊິເອົາໂຕດຽວ ຢ້ານມັນບໍ່ພໍກິນເນາະ ກໍເລີຍຈັບໄປສອງໂຕພີ່ນ້ອງ. ໄກ່ກະພໍດີກິນເນາະພີ່ນ້ອງ ແບບບໍ່ອ່ອນບໍ່ແກ່ເນາະ ເອົາໂຕຊ່ຳພໍດີກິນ ພໍດີຊ່ຳ. ຕັດພາບມາເຮືອນເນາະພີ່ນ້ອງ ຕອນນີ້ກໍກຳລັງຂົ້ວໄກ່ ຫຼົກຂົນໄກ່ພີ່ນ້ອງ. ເມນູເຮົາຊິເຮັດກໍຄືຕົ້ມເນາະ ຕົ້ມ ແລ້ວກໍອົບນຳ ຕົ້ມໂຕໜຶ່ງ ອົບໂຕໜຶ່ງພີ່ນ້ອງ. ເພາະວ່າເພິ່ນວ່າເພິ່ນຢາກກິນອົບເນາະ ກັບຕົ້ມໃສ່ມົດແດງ. ບ່າວເອກັບບ່າວປໍ ບໍ່ປີ້ງດອກ ມີແຕ່ອົບກັບຕົ້ມເອົາຊະ. ຄັກຄືກັນເລີຍ. ຕົ້ມໃສ່ມົດແດງ ແມ່ນ້ຳຄິງເພິ່ນໄປແຍ່ມົດແດງມື້ເຊົ້ານີ້. ຕອນນີ້ກໍຂົ້ວແລ້ວລຽບຮ້ອຍເນາະພີ່ນ້ອງ. ອັນນີ້ຈະເປັນເອືອບໄວ້ປີ້ງເນາະພີ່ນ້ອງ. ຕົວນີ້ຈະຕົ້ມເນາະ ເມນູຕົ້ມໃສ່ໄຂ່ມົດແດງພີ່ນ້ອງເນາະ. ສ່ວນໝໍ້ນີ້ຈະເປັນອົບພີ່ນ້ອງ ອົບ ແລ້ວກໍຕຳບັກຫຸ່ງນຳພີ່ນ້ອງ ຫຼາຍເມນູ. ສະບາຍດີພີ່ນ້ອງ ຫຼາຍເມນູ. ແມ່ນ້ຳຄິງໜຶ້ງເຂົ້າ ພຸ້ນ ຈົນເຫຼືອ ຈັກຊິ ພຸ້ນ ພຸ້ນ. ອັນນີ້ກໍເຕັມຢູ່ພີ່ນ້ອງເອີຍ ໜຶ້ງໂພດໜຶ້ງໂພ ຢ້ານແຕ່ແຂກບໍ່ອີ່ມ. ຕອນນີ້ 11 ໂມງປາຍເນາະພີ່ນ້ອງ ເຮົາກໍເຮັດໄວ້ພໍດີ ແລ້ວຊິຫາອາບນ້ຳກ່ອນບາດນີ້ ພໍດີຕອນທ່ຽງພຸ້ນລະ ເພິ່ນຊິມາເນາະ. ກໍຕ້ອງຄ້າງອົບໄວ້ ອົບໄວ້ ມັນຊິເປື່ອຍໆ ພໍດີລະ. ຕອນນີ້ເຮົາປຸງໝໍ້ອົບແລ້ວເນາະພີ່ນ້ອງ ຕົ້ມມາ ນ້ຳເດືອດໄປ. ນີ້ ໃສ່ເບິດເລີຍບໍ່ເອີຍ? ຫຼາຍໂພດບໍ່? ມັນຊິສົ້ມຢູ່ບໍ່ນີ້? ບໍ່ສົ້ມນີ້ໃສ່ໝາກຂາມເນາະ. ຖ້າຊິ ຄັນມັນບໍ່ຫຼາຍກໍໃສ່ໂລດແຫຼະ ພໍໄດ້ມັນອຸດຕົວ ໄຂ່ມົດແດງນີ້ຫຼາຍແຊບຢູ່ບໍ່ລະ? ໂອ້ ແຊບແນ່. ໃສ່ເບິດແລ້ວແຫຼະ. ບໍ່ຢ້ານວ່າມັນຫຼາຍເກີນໄປ. ໃຜມາ ຫຼືວ່າເພິ່ນມາ ນີ້ເພິ່ນມາແລ້ວພີ່ນ້ອງ. ສະບາຍດີພໍ່ ສະບາຍດີ. ໂອ້ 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 ຄືມັນງາມແທ້ນີ້. ຕາຍ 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 ໂອ້ ສະບາຍດີ. ຕາຍ ເປັນສາວນີ້. ນີ້ບໍ່ເພິ່ນວ່າ ເຂົາເຈົ້າວ່າຕົວຍຸງ ນີ້ວ່າຕົວຍຸງ. ສະບາຍດີ. ນີ້ ອັນນີ້ຫຼານ. ອໍ ຫຼານສາວ. ຖ່າຍຄລິບນະ ຫຼານສາວ. ເອົາ ເອົາ ໂອ້ຍ ຫຼານສາວ. ສະບາຍດີ ສະບາຍດີອ້າຍ. ສະບາຍດີແນ່ລູກ. ໂດຍ ໂດຍ ນັ່ງກ່ອນ. ເອົ້າ ໄປຍໍຊອຍ ເອົາບໍ່ໄປແນ່ລູກພອຍ. ໂອ້ຍ ມາເຮັດເຈົ້າຊູ້ແທ້ ຊິໄປໃສ ໄປກິນເບຍ. ຈັດເຕັມຂະໜາດຊຸດເພິ່ນ. ຊິໄປພໍ້ ຜູ້ສາວຊິໄປພໍ້ ບໍ່ ຊິໄປໃສ? ຫຶ? ຢ່າເຂີນ. ນີ້ ໃສ່ເກີບ ເຈົ້າໃສ່ ໃສ່ເອົາເກີບໄປ. ເປັນສາວແຫຼະ. ໂອ້ ແນວມັກເພິ່ນນະ. ແນວມັກເພິ່ນອັນນີ້ ໄປລ້າງໃສ່ຈານ. ໂອ້ຍ ແລ່ນນຳກົ້ນກັນນະ. ມີອັນນັ້ນ ນີ້ເດ້ ເອົາເດ້ ກຳລັງຕົ້ມໄກ່. ມີຕົ້ມ ແລ້ວກະມີອົບບໍ ແລ້ວກະມີປີ້ງພ້ອມ. ຫາກມີແຕ່ເມນູໄກ່. ໂດຍ ໂດຍ ໂດຍ. ໂອ້ຍ ງົວເພິ່ນເຂົາກະເຮັດມື້ເຊົ້ານີ້ ດອນກະເອົານຳເຂົາຄືກັນ. ໂດຍ ເຂົາຂົ້ວໃໝ່ໆມື້ເຊົ້ານີ້. ໂດຍ ວ່າເຂົາເຮັດໃໝ່ ໆ ເຂົາເຮັດມື້ເຊົ້ານີ້ ເອົານຳເຂົາໃໝ່ໆເລີຍ. ໄປຊື້ທີ່ຕະຫຼາດມື້ເຊົ້ານີ້ ບໍ່ຄັກເອົາ ຮະ ໂອ້ ສົ່ງເຈົ້ານະ 32 31 32 ສົ່ງເພິ່ນໄປນັ່ງຍັງໄດ້ດຳເປັນດຳ. ນີ້ຄືພໍ່ຄຳສິງເນາະພີ່ນ້ອງ ເພິ່ນມາແຕ່ອາເມລິກາພຸ້ນແຫຼະເນາະ ມາຫຼາຍເດືອນແລ້ວແຫຼະພີ່ນ້ອງ. ເພິ່ນກໍໄດ້ມາຫຼິ້ນນຳ ເພາະວ່າເພິ່ນຢູ່ເຊ ເພິ່ນກໍຊື້ບ້ານຊື້ຢາ ຢານີ້ແຫຼະ ເພິ່ນເອົາມາແຕ່ຕ່າງປະເທດ ແລ້ວນີ້ເພິ່ນເອົາມາຝາກເນາະ ຢາ ແລ້ວກໍສາຍແອພີ່ນ້ອງເນາະ. ຂອບໃຈພໍ່ເພິ່ນຫຼາຍໆເນາະ. ມາພີ່ນ້ອງ ຕອນນີ້ກໍດຽວຄົບ ກໍເອົາຕິລູກ ເປີດເອົາໂລດ. ຕົ້ມໄກ່ ຕົ້ມໄກ່. ເອົ້າ ອາຫານຈົນເຕັມໂຕະ ເພິ່ນຊື້ຈັກຊື້ມາກະທຶກຢູ່ ເຄື່ອງຂອງບໍ່ຈັກຊີ້ນຫຍັງ ລາວກໍຊື້ມາພີ່ນ້ອງເອີຍ. ຜູ້ຊີ້ນເນື້ອຊື້ມາ ອັນນີ້ປີ້ງເນາະ. ໂອ້ ບໍ່ເປາະ ຢ່າໃຫ້ມັນໄໝ້ ຢ່າໃຫ້ມັນໄໝ້ ເຮັດຈັ່ງໃດກໍໄດ້ ບໍ່ໃຫ້ມັນໄໝ້. ເອົາແບບໃໝ່ໆ ເອົາແບບໃໝ່ໆນະ ໃໝ່ໆ ໃໝ່ໆ. ອັນນີ້ຊິປີ້ງເນາະ ປີ້ງຊຳລະ ປີ້ງຊຳລະ. ບໍ່ຫຼິ້ນ ບໍ່ຫຼິ້ນລູກເດີ. ໃສ່ ເອົາໜ້ອຍໜຶ່ງລູກ ເອົາສອງອັນນະພໍ. ເອົາເບິ່ງສອງສາມມື້ນີ້ແຫຼະ ກໍດີນະ ມັນເອົາ ມັນຈັ່ງເຂົ້າ ມັນຈັ່ງຊິໄດ້ຂຶ້ນ. ມັນໜາວຫັ້ນ ເຂົ້າມັນບໍ່ຂຶ້ນ ເຂົ້າໜ້າແຊງ. ໃສ່ປຸ໋ຍມັນສອງເທື່ອ ເບິດ 16 ສອບລະ ຍັງຊິໃສ່ອີກປະມານຫົກເຈັດສອບນີ້ ເບິດປະມານ 20 ປາຍສອບນະ. ມາເດີພີ່ນ້ອງ ກິນເຂົ້ານຳກັນ. ມັນກະບໍ່ອັນນີ້ດອກ ມັນບໍ່ມີແນວເຮັດນີ້ແຫຼະ ກະເຮັດໄປ. ປີ້ງຊີ້ນນຳເນາະພີ່ນ້ອງເນາະ. ນີ້ມີຊີ້ນນຳອີກເດ້. ໂຕນີ້ຊີ້ນຂ້ອຍຊື້ມາມື້ເຊົ້ານີ້ ແລ້ວເຂົາເຮັດງົວຫັ້ນນະ ເອົານຳເຂົາ 250,000. ນີ້ຊີ້ນອັນນັ້ນ ອັນເພິ່ນຊື້ມາເນາະ. ໂອ້ ພວກນີ້ກິນນຳມາ ຕາຍ ໝໍດິນກັບໝໍຄິງ. ໄປນີ້ກິນສະໝອງກໍບໍ່ໄດ້. ພໍແລ້ວ ພໍແລ້ວ. ໃຜເວົ້າໃຫ້ກໍບໍ່ໄດ້ລະ. ໂອ້ຍ ບໍ່ຍອມພໍດີ. ເປີດຄລິບບອກ ປິດຄລິບບອກ ຄອມເມັນສຸດຍອດ ແຕ່ເວົ້າກ່ອນບໍ່ໄດ້. ໂຊ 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 ໂອ້ ໂຊ ມາໃກ້ກັນຕິ. ໂອ້ຍ ຕ້ອງກິນ ເຮັດເອງ ເຂົາເກັ່ງ. ເຈົ້າຈັກປີ? ສອງ ຈອກມາຕິ ບໍ່ມີຈອກນ້ອຍ ຈອກໃຫຍ່. ບໍ່ ໄອ້ກັນຢູ່ໜ້ອຍດຽວ ເອົາໜ້ອຍດຽວ. ເອົາເນາະພີ່ນ້ອງ ຕອນນີ້ເຮົາຊິລອງ ລອງເບິ່ງ ເພາະລາວຢາກກິນ ຂາວ ບ້ານໃນ ມັນຈະມານີ້ ເຄີຍກິນຫຼືບໍ່? ບໍ່. ໂອ້ ລອງຊະລອງ ຈັກປີແລ້ວບໍ່ໄດ້ກິນເຫຼົ້າຂາວນີ້? ໂອ້ຍ ກໍບໍ່ວ່າດອກ ປີນີ້ກໍກິນຢູ່ ຊື້ມາ ບໍ່ແມ່ນ ຊື້ມາແຕ່ ຊື້ເມືອຄົງ ເມືອຄົງເດ້. ໂອ້ ຄືວ່າ ແຕ່ລະບ່ອນບໍ່ຄືກັນໄດ໋. ຄືວ່າພັດມາແຕ່ຕ່າງປະເທດ ທັນໄດ້ກິນຂ້ອຍ ອັນນີ້ລະເຂົ້າບ້ານຂ້ອຍເອງນີ້ ເຂົ້າຕົ້ມ ເອີ ລາວກໍຕົ້ມຢູ່ນະ ເນາະ. ອ້າວ ຈັບກ່ອນ. ໂອ້ຍ ໂອ້ຍ ທາງນີ້ກໍເບກ ເພິ່ນເອງຫວາ? ໂອ້ ເພິ່ນເອງ ເອົາຕິ ຂ້ອຍເຫັນເພິ່ນກິນເນາະ ເປັນຕາແຊບແທ້ວ່າ. ແຊບນັ້ນແຫຼະ ກິນເຂົ້າແຊບ. ກິນເບຍເສັດແລ້ວໄປກິນເຫຼົ້າ. ກິນກ່ອນ. ໂອ້ ຄັກຢູ່. ໂອ້ ຄັກໄດ໋ ມັນຈະຄືເຫຼົ້າໂຕຂ້ອຍເວົ້າ ໄປຊອກຫາຢູ່ອາເມລິກາ. ໄອ້ແລ້ວ ມັນບໍ່ໄດ້ປຸກໄດ໋. ບໍ່ປຸກ ກິນງ່າຍ ກິນງ່າຍ. ວິກີ 50 ຫວານ ວິກີ 50. 50 ອັນນັ້ນເຫຼົ້າໄຕ້ບໍ່ໄດ້ 50. ເອີ ເອົາໄຟຂີດໃສ່ ບໍ່ໄດ້ລຸກໄດ໋. ໂຕນັ້ນມັນ 90. ໂຕນັ້ນຄືປີ້ງປາປີຢູ່ເດ້. ວະ ໂຕນີ້ບໍ່ລຸກບໍ່ວະ? ໂອ້ ບໍ່ລຸກບໍ່ນີ້? ບໍ່ເຫຼືອເນາະ ບໍ່ເຫຼືອເລີຍເດີ 50 ນີ້ກໍບໍ່ເຫຼືອເລີຍເດີ. ລຸກບາບເລີຍນີ້. ເອົາ ຊິບໍ່ພໍເສີບ. ໜ້ອຍໜຶ່ງ ໜ້ອຍໜຶ່ງກໍໄດ້ ເອົາຊີມເບິ່ງ ໜ້ອຍໜຶ່ງຊີມຊະ ໄປຕາມ ເອີ ພໍແຫຼະ. ເອີ ເອົາ ຂັບລົດໄປຕາມສະພາບ ເປັນຈັ່ງໃດ. ຄືໄດ້ຊິເມືອເລີຍ. ເມືອ. ອ້າວ ຈະດົມມັນກິນຫວານໆນະ ເຫັນບໍ່? ມັນບໍ່ຄືເຫຼົ້າ. ເຫັນບໍ່ແລ້ວເພິ່ນ ບໍ່ຫຼານຄືນ ເຫັນບໍ່? ເຫັນບໍ່? ລອງເບິ່ງ. ເອີຍ ໄປກິນໂຕອື່ນນະ ມັນຈະ ບາງຄົນ ມັນກໍຍັງບໍ່ຄົບໄດ໋. ບໍ່ແລ້ວ ບໍ່ ເອົາໜ້ອຍໜຶ່ງ. ເອົາກິນ ເອົາໜ້ອຍໜຶ່ງ. ໃຫ້ເວົ້າເອງ. ໂອ້ຍ ເຫຼົ້າບ້ານຕົວເອງບໍ່ກິນ. ບໍ່ກິນເນາະ ບໍ່ກິນບໍ່ໄດ້ໄດ໋. ເອົາກິນອັນນີ້ແຫຼະເຮົານີ້ ກິນກັບມັນຄົບບຸ້ງ ເອົາ ໃຫ້ບັກພໍ່ນຳ ມັນໄດ້ຫຼາຍດີ. ນາງປີ້ງຫັ້ນໄດ້ຫຼາຍແນ່ ນາງປີ້ງ. ເອີ ເອົາ ກິນໂນ ບໍ່ຍິ້ມ ບໍ່ຍິ້ມ ເອົາກິນ. ເອົາມາສັກແລ້ວມື້ນີ້. ກິນ ກິນ ກິນ. ເອົາເຄິ່ງໜຶ່ງເນາະ. ຮະ? ເຄິ່ງໜຶ່ງເນາະ. ບໍ່ ກິນເບິດ. ແຊບບໍ່? ເມືອວຽງມາແວ່ຊື້ ຊື້ເລື້ອຍເນາະ ເມືອຊື້ເລື້ອຍເນາະ ເອົາເມືອວຽງເນາະ. ເອົາເນາະພີ່ນ້ອງ. ມາແລ້ວນະ. ຕອນນີ້ກໍເລີ່ມເມົາໄປໄດ້ນີ້ ເອີ ກໍເລີ່ມຍິ້ມລະ ເບິດຫຼາຍປ່ອງແລ້ວ ເຫຼົ້າກໍໄດ້. ເຫຼົ້າໜ້າໃນ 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 ເບິດຫຼາຍປ່ອງແລ້ວ. ເອີ ແຊບຫຼາຍເພິ່ນວ່າ ຊິເອົາມາອີກເລີຍນີ້ ເບິດເລີຍນີ້ເນາະ. ອັນນີ້ຄືເອື້ອຍກັບອ້າຍເພິ່ນມາເມືອງຍາຍເນາະພີ່ນ້ອງ. ມາແຕ່ເຊພຸ້ນນະ. ມາ ກິນໂລດເດີ ກິນໂລດເດີ ບໍ່ຕ້ອງເກງໃຈ. ແຊບໆເດີ. ຫຼາຍຢ່າງຫຼາຍອາຫານ. ໂອ້ຍ ອາຫານນີ້ແຊບໆເນາະ. ສຸດແລ້ວນ້ຳຕົກ. ເຈົ້າພີ່ ຜົມອາຣາມ ເຫຼົ້າຂາວອີກ. ໂອ້ໂຫ ຄືເອີ ຍົກ FC ນັ້ນນະ ເອີ ຍົກເບຍ ຍົກເບຍ. ຍົກເບຍຕິ ເອີ ຍົກເບຍເດີ. ມັນຍັງຍົກໄດ້ ມັນເປັນຍົກນ້ຳນີ້ ມັນຍັງຍົກ. ເອົາເບຍເດີ. ຍິນດີຕິພໍ່. ເອົາເດ້ ພໍ່ວ່າຍິນເຫຼົ້ານະ. ເອີ ຍິນ ຍິນ. ເຈົ້າຫຼາຍ. ເອີ ຍົກ ຍົກ ຍົກ. ໂອ້ຍ ຈະແມ່ນຫຍັງເຫຼົ້າຫຼາຍ. ຍົກ ຍົກ ເອື້ອຍ ເອື້ອຍ. ບໍ່ຫຼາຍນະ ສ່ຳນີ້ ເອື້ອຍສອງຄົນນີ້ ສອງຄົນເອື້ອຍນ້ອງກັນນີ້. ບ້ານນັ້ນນະ ຍົກໃຫ້ມັນ. ມາບຸນບານນະ ບຸນບານນະ ມື້ນີ້ນະ. ເອີ ແມ່ນ ແມ່ນ. ລະເບີດ ລະເບີດເລີຍແຫຼະພໍ່. ເອົາລະຄາໄດ້ ສາວສົມບູນ ຕ້ອນຮັບລາວ ລາວມາໃໝ່. ເອີ ລະຫຼາຍ ເອີ ເອີ ຕ້ອນຮັບລາວ. ເອີ ໜ້າໃນ ລາວໜ້າໃນ ໂປຣໂມດລາວໜ້າໃນ. ເອົານ້ຳອີກນະ. ຜ່ານມາຜ່ານໄປ ເພິ່ນກິນເຫຼົ້າແຕ່ເຫຼົ້າເມືອງໂຄກ ເມືອງໂຄກ. ເອີ. ນີ້ແຫຼະພີ່ນ້ອງ ບັນຍາກາດເນາະ. ຕອນນີ້ຊິເມືອແລ້ວພີ່ນ້ອງເນາະ. ຕອນນີ້ກະເພິ່ນກະເອົາເງິນໃຫ້ເນາະພີ່ນ້ອງ ພໍ່ເພິ່ນກະໄດ້ໃຫ້ແມ່ນ້ຳຄິງ ໃຫ້ບ່າວເອ ລ້ານໜຶ່ງເນາະ ແລ້ວກະນ້ອງພໍ 500,000 ກັບນ້ອງດິງດິງນຳ. ຂອບໃຈພໍ່ເພິ່ນຫຼາຍໆເນາະ. ເດີ. ຈັ່ງໃດ ອັນປາຍຸງເພິ່ນຂຶ້ນລົດເນາະພີ່ນ້ອງ ເພາະວ່າພໍ່ເພິ່ນກະເມົາ ເບິ່ງຊ່ວງຄືຊິເມົາເຕີບແລ້ວນີ້ ເພາະວ່າຂ້ອຍກະຍັງເມົາເນາະ ເບິດອັນນັ້ນເຫຼົ້າຫ້າປ໋ອງພີ່ນ້ອງເອີຍ ກິນແຕ່ເຫຼົ້າເນາະ. ໂອ້ຍ ບ່າວດອນກະເມົາໂລດແຫຼະເນາະ ບໍ່ເຄີຍກິນເຫຼົ້າຈັກເທື່ອ ແບບບໍ່ເຄີຍແບບກິນເຫຼົ້າຫຼາຍປານນີ້ຫັ້ນນະ. ລາວກະ ໂອ້ ຖືວ່າຄໍແຂງເຕີບຢູ່. ໄປພີ່ນ້ອງ ກະຊິປະມານນີ້ເນາະພີ່ນ້ອງເນາະ. ບ່າວດອນຊິປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍ ພໍ້ກັນ EP ໜ້າເນາະ.